ສະບາຍດີ. ຂ້າພະເຈົ້າຊື່ ພອນປະສິດ ໂຊຕິທຳ ຫຼືເອີ້ນວ່າອອມກໍໄດ້ເນາະ. ຂ້າພະເຈົ້າເປັນຜູ້ກໍ່ສ້າງສວນແມ່ຂອງອີເດນຟາມ. ແມ່ຂອງອີເດນຟາມ ຕັ້ງຢູ່ບ້ານປາກເລີງ ເມືອງຈອມເພັດ ແຂວງຫຼວງພະບາງ, ເຊິ່ງຫ່າງຈາກຕົວເມືອງຫຼວງພະບາງປະມານ 30 ກິໂລແມັດ. ຈຸດພິເສດຂອງຟາມນີ້ແມ່ນຕັ້ງຢູ່ອີກຝັ່ງໜຶ່ງຂອງແມ່ນ້ຳຂອງ, ສະນັ້ນການເຂົ້າເຖິງແມ່ຂອງອີເດນຟາມ ຕ້ອງອາໄສເຮືອພຽງຢ່າງດຽວ. ຂ້າພະເຈົ້າຮຽນຈົບກ່ຽວກັບສາຂາຊີວະວິທະຍາທົ່ວໄປເນາະ. ກ່ອນໜ້າທີ່ຈະມາກໍ່ສ້າງຟາມໂຕນີ້ເນາະ, ຂ້າພະເຈົ້າເຄີຍເຮັດວຽກນຳໂຄງການ NGO ຕ່າງໆເນາະ, ເຊັ່ນວ່າໂຄງການຄ້ຳສະບຽງອາຫານ ແລະ ໂພຊະນາການຂອງຝຣັ່ງ ແລ້ວກະໂຄງການພັດທະນາຊຸມຊົນຕ່າງໆເນາະ. ສິ່ງທີ່ເຮັດໃຫ້ຂ້າພະເຈົ້າຢາກມາກໍ່ສ້າງຟາມໂຕນີ້ ເພາະວ່າຂ້າພະເຈົ້າເປັນຄົນມີຄວາມຮັກກ່ຽວກັບສິ່ງແວດລ້ອມເນາະ. ສິ່ງທີ່ການມາ ເຮົາມາເລີ່ມເຮັດຟາມນີ້ກໍມີຈຸດດີຫຼາຍໆອັນເນາະ, ໂດຍສະເພາະກໍໄດ້ຢູ່ໃກ້ກັບທຳມະຊາດ ແລ້ວກໍໄດ້ເຮັດສິ່ງທີ່ເຮົາມັກ ແລ້ວກໍມີອາຫານທີ່ມີຄຸນນະພາບ. ອີກອັນສຳຄັນຢ່າງໜຶ່ງກໍຄືວ່າໄດ້ຊ່ວຍເຫຼືອຊຸມຊົນໄປພ້ອມເນາະ, ເພາະວ່າຈຸດປະສົງຂອງເຮົານີ້ກໍຄືວ່າເຮົາຢາກສ້າງສູນນີ້ເປັນສູນຕົວແບບເນາະ, ເປັນຟາມຕົວແບບ ເພື່ອເປັນຕົວແບບໃຫ້ຊາວກະສິກອນຜູ້ອື່ນໆເນາະ, ເພື່ອຈະໄດ້ນຳໃຊ້ຮູບແບບນີ້ ເພື່ອເປັນການພັດທະນາກ່ຽວກັບລາຍໄດ້ຂອງເຂົາເຈົ້າ. ເຮັດຟາມມານີ້ກໍໄດ້ປີໜຶ່ງແລ້ວເນາະ, ກໍຖືວ່າມີສິ່ງທ້າທາຍກໍຫຼາຍພໍສົມຄວນ, ໂດຍສະເພາະກໍແມ່ນທີມງານເຮົາມີໜ້ອຍເນາະ, ເຮົາຢາກພັດທະນາຟາມອີ່ຫຍັງກໍຖືວ່າເຮົາບໍ່ມີແຮງງານພຽງພໍ, ແລ້ວກໍໃນແງ່ຂອງງົບປະມານເຮົາກໍຍັງມີໜ້ອຍເນາະ. ແຜນໃນອະນາຄົດເຮົາກໍຊິໄດ້ຢາກພັດທະນາຟາມນີ້ໃຫ້ມັນພັດທະນາຫຼາຍຂຶ້ນເນາະ, ແລ້ວກໍມີໃນຈຸດປະສົງເປົ້າໝາຍກໍຄືວ່າຢາກເຮັດໃຫ້ຟາມໂຕນີ້ເປັນບ່ອນຮຽນຮູ້ສຳລັບຊາວກະສິກອນຂອງເຮົາ, ແລ້ວກໍເປັນຟາມທີ່ເປັນຕົວແບບວ່າສາມາດສ້າງເປັນລາຍໄດ້ ເປັນອາຊີບຄືກັນ. ຖ້າຜູ້ໃດມີຄວາມສົນໃຈເນາະ ກ່ຽວກັບເລື່ອງສິ່ງແວດລ້ອມ ຫຼືວ່າເລື່ອງການກະເສດແບບຍືນຍົງ ຫຼືວ່າວິທີການປູກຝັງແບບອໍແກນິກ, ພວກອາຫານອໍແກນິກນີ້ ມີຜູ້ໃດສົນໃຈກໍສາມາດເຂົ້າມາຢ້ຽມຊົມນຳພວກເຮົາໄດ້ ຫຼືວ່າຢາກລອງຊີມຜະລິດຕະພັນຂອງພວກເຮົາ ກໍສາມາດເຂົ້າໄປເບິ່ງໃນເວັບໄຊຂອງພວກເຮົາກໍໄດ້ເນາະ. ຕອນນີ້ພວກເຮົາມີສັ່ງຊື້ອອນລາຍກໍໄດ້ເຈົ້າ, ຕອນນີ້ mekongedenfarm.com. ຟາມເຮົາຕັ້ງຢູ່ແຂວງຫຼວງພະບາງ ເມືອງຈອມເພັດເນາະ, ບ້ານປາກລຶງເຈົ້າ, ໃກ້ກັບແຄມຂອງເລີຍເຈົ້າ.